ສະບາຍດີ ຢູ່ເຮືອນບໍ່? ໂອ້ ບໍ່ໄດ້ໄປໄຮ່ບໍ່ແມ່? ບໍ່. ປາໝຶກແຫ້ງກັບປາແກ້ວ ແຕ່ປາຊິວບໍ່? ປາຊິວ ໃຫຍ່ເນາະ ເປົ່າ ເປົ່າ. ໂອ້ ສະບາຍແລ້ວບັດນີ້ ສະບາຍຊັກເຄື່ອງແມ່. ສະບາຍເນາະ. ນີ້ເປັນກິບພີ່ນ້ອງ ກິບໜີບຜົມ ຫອມຄັກບໍ່? ເອົາເປັນເສື້ອຜ້າຜູ້ໃຫຍ່ຜູ້ຊາຍ ມາມ້ຽນໃຫ້ພໍ່ເພິ່ນໄດ້ນຸ່ງຫັ້ນນະ ເນາະພໍ່ເນາະ. ແມ່ນ ພໍໄດ້ນຸ່ງ. ຄັບ ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ທຸກທ່ານເດີ. ມື້ນີ້ທຸກຄົນ ບ່າວເລ່ກະຊິເດີນທາງໄປຫາສາວນ້ອຍເນາະ ເນື່ອງຈາກວ່າມີ FC ພຸ້ນແຫຼະ ທາງຝັ່ງໄທເພິ່ນຝາກຂອງມາໃຫ້ ເຮົາກໍບໍ່ຮູ້ວ່າມີຫຍັງເນາະ ເປັນກ່ອງພີ່ນ້ອງ. ສາວນ້ອຍ ບາງທີ FC ກໍໜ້າຊິລືມເນາະ ເພາະວ່າບ່າວເລ່ກໍບໍ່ໄດ້ໄປເຮັດຄລິບນຳເພິ່ນດົນໆ ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ທຸກຄົນ. ກໍຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈບ່າວເລ່ເນາະ. ຜົມກໍຍາວພີ່ນ້ອງ ບໍ່ມີເວລາໄປຕັດ. ອັນນີ້ກໍຢູ່ທີ່ ບັນຍາກາດການເດີນທາງໄປບ້ານນ້ອງກໍຈະເປັນອັນນີ້ແຫຼະພີ່ນ້ອງ ພູເຂົາພູດອຍຄືເກົ່າເນາະ. ຝາກຕິດຕາມບ່າວເລ່ເດີ ກໍບໍ່ໄດ້ລົງຄລິບຕໍ່ເນື່ອງພີ່ນ້ອງເນາະ ເນື່ອງຈາກວ່າຊ່ວງນີ້ກໍຄາວຽກແດ່ພີ່ນ້ອງ. ໄປ ຝາກຕິດຕາມຮັບຊົມໃຫ້ກຳລັງໃຈເດີທຸກຄົນ. ບໍ່ຮູ້ວ່າມີຫຍັງເນາະໃນກ່ອງນະພີ່ນ້ອງ ສົ່ງມາຈາກຝັ່ງໄທເນາະ ເອົາໄປໃຫ້ນ້ອງເພິ່ນ. ດຽວຊິເດີນທາງໄປທຸກຄົນ. ຊ່ວງນີ້ກໍຊ່ວງແບບຈະຖາງປ່ານະ ເຮັດໄຮ່ ປູກມັນຕົ້ນ ປູກອີ່ຫຍັງໃນທາງນີ້ ເບິ່ງພຸ້ນ ທາງຈູດນະ ປູກມັນປູກເຂົ້າຕາມວິຖີຊົນນະບົດພີ່ນ້ອງ. ໄປ ດຽວຊິເດີນທາງໄປທຸກຄົນ ຝາກຕິດຕາມເດີ. ຂີ່ມໍໄຊມາຄືເກົ່າ. ເບິ່ງດ້ານນີ້ກ່ອນ ເປັນວິວແບບ ສ່ວນຫຼາຍກໍທາງແບບນັ້ນແຫຼະທຸກຄົນ ທາງປ່າເຮັດໄຮ່ເຮັດຫຍັງໄປ ປູກມັນເນາະ ຢາກແຫ້ງແລ້ງແດ່. ໄປ ກຽມເດີນທາງ.ໄປພີ່ນ້ອງ ນີ້ກໍເປັນເສັ້ນທາງເນາະ ໄປເຊກອງພີ່ນ້ອງ. ນີ້ກໍເປັນເສັ້ນທາງ ທາງເຂົ້າບ້ານສາວນ້ອຍພີ່ນ້ອງ ເປັນເສັ້ນທາງຊົນນະບົດ ຈາກທາງຍ່າງໄປເຂົ້າໄປກໍປະມານອີກ 3 ກິໂລເນາະ ພຸ້ນແຫຼະ ຕິດກັບຕີນພູນັ້ນແຫຼະ ບ້ານເພິ່ນຫັ້ນນະ. ເຮົາຊິເດີນທາງເຂົ້າໄປເນາະ ເພື່ອໄປເອົາຂອງໄປໃຫ້ ຂອງຝາກຈາກ FC ທາງຝັ່ງໄທເນາະ ເພິ່ນໄດ້ຝາກມາໃຫ້ບ່າວເລ່ຊ່ວຍເຫຼືອສາວນ້ອຍເພິ່ນອີ່ຕົນຫັ້ນນະທຸກຄົນ. ບໍ່ຮູ້ວ່າມີຫຍັງແດ່ ໄປຮອດພຸ້ນດຽວເຮົາຊິໄຂໃຫ້ເບິ່ງເນາະ. ຈັກສາວນ້ອຍເພິ່ນຊິຢູ່ຈັກບໍ່ ຫຼືຈັ່ງໃດ ເຮົາກໍໄປຕິດຕາມຮັບຊົມນຳກັນເດີ ພໍ່ແມ່ພີ່ນ້ອງເນາະ. ໃຫ້ກຳລັງໃຈບ່າວເລ່ຄືເກົ່າ ບໍ່ໄດ້ລົງຄລິບກໍດົນໆ ພີ່ນ້ອງ ບໍ່ມີເວລາປານໃດເນາະ. ກໍຂໍໂທດ FC ຫຼາຍໆເດີເນາະ. ທ່ານຜູ້ຊົມ ຕອນນີ້ເຮົາກະເດີນທາງມາຮອດບ້ານນ້ອງນ້ອຍເພິ່ນແລ້ວເນາະ. ບໍ່ໄດ້ມາດົນໆແລ້ວທຸກຄົນ. ເບິ່ງບັນຍາກາດ ສ່ວນຫຼາຍກະປູກມັນຕົ້ນ ມັນສຳປະຫຼັງແຫຼະຢູ່ນີ້ພຸ້ນ ຈະປູກ. ກຳລັງໄຖດິນນະ ຊິແມ່ນປູກມັນນະພີ່ນ້ອງ ເຂດນີ້ເບິ່ງ. ອໍ ຄືບ່າວເລ່ເວົ້າແຫຼະ ອາຊີບສ່ວນຫຼາຍກໍໜ້າຈະແມ່ນປູກມັນ ແລ້ວກະເຮັດນາທາງບ້ານເພິ່ນ. ນີ້ ເຮືອນນ້ອງເພິ່ນ. ບໍ່ຮູ້ວ່າຢູ່ຫຼືບໍ່. ສະບາຍດີ ຢູ່ເຮືອນບໍ່? ໂອ້ ບໍ່ໄດ້ໄປໄຮ່ບໍ່ແມ່? ບໍ່. ໄຮ່ຂ້ອຍເຈັບມື. ເຈັບມື? ເອີ. ໂອ້ ຊ່ວງນີ້ຍາມຝົນ ຍາມຢູ່ນີ້ເຈັບ. ເປັນຫຍັງ ຫຼົກມັນຫຼາຍບໍ່? ບໍ່ແມ່ນ ເປັນເຈັບຊື່ໆ. ເຈັບຊື່ໆ. ເອີ ເຈັບເອງ. ອໍ ວ່າປາດົງ. ບໍ່ແມ່ນປາດົງ. ປາດົງກໍບໍ່ເຊົາ. ບໍ່ເຊົາ. ນີ້ເນາະ ນີ້ກໍເດີນທາງມາຮອດບ້ານນ້ອງເພິ່ນແລ້ວເນາະ. ແຕ່ກີ້ກໍເຄີຍມາຖ່າຍຄລິບຢູ່ນີ້. ຢູ່ນີ້ນ້ອງເພິ່ນກໍຍັງນອນຢູ່ນີ້ບໍ່? ແມ່ນ. ອໍ ຄືບໍ່ເຫັນນ້ອງເພິ່ນໄປໃສລະດຽວນີ້? ໄປຮັບຈ້າງສວນກ້ວຍສາລະວັນພຸ້ນ. ໂອ້ ບໍ່ມີເຂົ້າກິນ. ໂອ້ ໄປຮັບຈ້າງຊື້ເຂົ້າເນາະ. ໂດຍ. ເຂົ້າຍັງຫຼາຍ ເຂົ້າຍັງໜ້ອຍດຽວຫັ້ນ. ຍັງໜ້ອຍດຽວ. ໂອ້ ສະບາຍດີແມ່. ຍັງໜ້ອຍດຽວເຂົ້າ. ນີ້ ນີ້ບໍ່ເຂົ້າ? ເອີ ແມ່ນ. ໂອ້ ເຂົ້າເພິ່ນຍັງໜ້ອຍດຽວ ກໍເລີຍນ້ອງເພິ່ນໄປຫາເງິນເນາະ. ເອີ ໂອ້ ໄປຫາເງິນເພື່ອມາຊື້ເຂົ້າໃຫ້ພໍ່ແມ່ ສູ່ພໍ່ແມ່. ໂອ້ ຈັ່ງໃດຊ່ວງນີ້ຝົນຕົກ ເຮືອນເປັນຈັ່ງໃດ ຮົ່ວຢູ່ບໍ່? ຮົ່ວຢູ່ເທິງ ຮົ່ວ. ຮົ່ວເນາະ. ແມ່ນແຫຼະ ທຸກຄົນເບິ່ງມັນກະ ຖ້າມີ FC ໃຈດີ FC ບ່າວເລ່ເນາະ ຢາກຊື້ສັງກະສີ ຫຼືວ່າເຮັດອັນນີ້ໃຫ້ກະດີເນາະພໍ່ເນາະ. ແມ່ນ ມັນຈະບໍ່ໄດ້ຮົ່ວ. ແມ່ນ. ໂອ້ ຮົ່ວໜັກບໍ່? ປຽກເດ້ເນາະ. ປຽກ ປຽກ ແຖວນີ້ກໍປຽກ ແຖວນີ້. ຈະໄດ້ຢູ່ເຮືອນຄົວກັບຮົ່ວຄືກັນເນາະ. ປຽກ. ເຮືອນຄົວກໍ ບ່ອນນອນ ເບື້ອງນີ້ ປຽກເບິດ. ອໍ ແຖວຫົວ. ໂອ້ ເສຍດາຍນ້ອງ ເສຍດາຍນ້ອງເພິ່ນບໍ່ຢູ່ເນາະ. ແມ່ນ. ມື້ນີ້ເຮົາກໍເດີນທາງມາພີ່ນ້ອງ ພ້ອມທັງອັນນີ້ ຖ່າຍໃຫ້ FC ເບິ່ງແດ່. ອຸປະກອນເປັນກ່ອງເນາະ ບໍ່ຮູ້ວ່າມີຫຍັງພີ່ນ້ອງ. ດຽວຊິອ່ານໃຫ້ເບິ່ງ ຝາກມາຈາກ ບໍ່ຮູ້ປານໃດ ບໍ່ຮູ້ ອັນນັ້ນຍັງບໍ່ຮູ້ພາສາໄທປານໃດເນາະ. ມີແຕ່ຂຽນວ່າ ສົ່ງສານ ສົ່ງໄປຫາສາວນ້ອຍບ້ານວາງໃໝ່ເນາະ. ສົ່ງມາໃຫ້ບ່າວເລ່ພີ່ນ້ອງ ຈາກຈັງຫວັດ ແມ່ນ ບາງຊາຍໃຫຍ່ ຕຳບົນບາງຊາຍໃຫຍ່ ອຳເພີມຸກດາຫານ. ໂອ້ ອາດຈະແມ່ນທາງຝັ່ງໄທພຸ້ນແຫຼະເນາະ. ດຽວຊິໃຫ້ໄຂໃຫ້ FC ເບິ່ງ ມີຫຍັງແດ່ດ້ານໃນເນາະ. ຢູ່ຈັກຄົນພໍ່ຢູ່ນີ້? ຫົກຄົນ ເຈັດຄົນ. ເພິ່ນໄປດົນແລ້ວບໍ່ ໄປເຮັດວຽກ? ດົນແລ້ວ. ດົນແລ້ວເນາະ. ໄດ້ແລ້ວບໍ່ເປັນເດືອນ? ໄດ້ແລ້ວເດ້ເນາະ. ໄດ້. ໄດ້. ເພິ່ນກໍໄດ້ເງິນມາໃຫ້ພໍ່ແມ່ຢູ່ບໍ່? ໃຫ້ຢູ່. ຊື້ເຂົ້າກິນ. ຊື້ເຂົ້າກິນເນາະ. ບໍ່ມີເຂົ້າກິນ. ຈະໄດ້ມັນປີນີ້ ຫຼົກມັນໄດ້ຫຼາຍບໍ່ພໍ່ ເງິນ? ບໍ່. ບໍ່ໄດ້. ບໍ່ມີດິນ. ໄດ້ຫຼາຍເຕີບບໍ່? ໄດ້ຈັກລ້ານ ປະມານຈັກລ້ານ? ໄດ້ແຕ່ 5 ແສນ. ຫ້າຫົກແສນນີ້? ເອີ ຫ້າຫົກແສນ. ມັນບໍ່ງາມບໍ່? ເອີ ບໍ່ງາມ. ເຮົາເກາະກໍບໍ່ໄດ້ຊ້ຳ. ໂອ້ ແບບວ່າມັນບໍ່ງາມເນາະ. ເອີ. ນ້ອງເພິ່ນບໍ່ຢູ່ແລ້ວທຸກຄົນນະ. ຊິລອງໄຂໃຫ້ເບິ່ງເດີ ວ່າມີຫຍັງແດ່ ໃຫ້ FC ເພິ່ນເບິ່ງ. ກ່ອງໜັກເຕີບເດ້ນີ້ ໜັກເດ້ນີ້ ປະມານ ຫ້ວຍ 5-6 ກິໂລ ບໍ່ຈັກ ແຕ່ຝັ່ງໄທພຸ້ນແຫຼະ ເພິ່ນຝາກມາໃຫ້. ບໍ່ຮູ້ວ່າມີຫຍັງແດ່ ແລ້ວກໍມີອັນນີ້ນຳພີ່ນ້ອງ ເບົາເລ່ເອົາມາໃຫ້ເພິ່ນ ເປັນເສື້ອຜ້າອີ່ສັງ. ດຽວໃຫ້ພໍ່ເພິ່ນໄຂເບິ່ງເນາະ. ພີ່ນ້ອງນີ້ ໃຫ້ພໍ່ເພິ່ນເອົາອອກໃຫ້ເບິ່ງ. ເຫຼັກປີ້ງເນາະ. ເບິ່ງອີ່ສັງຕົວນີ້ປະ? ປາ. ເປັນປາແຫ້ງບໍ່ນີ້? ແມ່ນ. ໂອ້ ພີ່ນ້ອງເດ້ ເປັນປາຍ່າງເນາະ ປາຍ່າງພິເສດ. ນີ້ກໍແມ່ນປາບໍ່? ແມ່ນ ໂດຍ. ໂອ້ ຕົວນີ້ປາໝຶກນີ້. ປາໝຶກກັບປາຊິວ. ປາໝຶກແຫ້ງກັບປາແກ້ວ ແຕ່ປາຊິວບໍ່? ປາຊິວ. ພີ່ນ້ອງ ນີ້ນ້ອງເພິ່ນ. ອ້າວ ໜ້າຊິມີຂະໜົມ. ອູ້ ມີແຟບຖົງໃຫຍ່ເນາະ ເປົາ. ເປົ່າ. ໂອ້ ສະບາຍແລ້ວບັດນີ້ ສະບາຍ ຊັກເຄື່ອງແມ່. ສະບາຍເນາະ. ມີອັນນີ້ນຳພີ່ນ້ອງ ໃສ່ເບິ່ງ ກະປິ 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 ກ້ອງບໍ່ຢາກໂຟກັສ ກະປິຕາກຸ້ງໄທ. ມີຂະໜົມພ້ອມເນາະ ນີ້ ມີຂະໜົມ ຢາສີຟັນ ຫຼອດໃຫຍ່ ຄໍເກດ ກໍເປັນເຄື່ອງໃຊ້ ສ່ວນຫຼາຍເປັນເຄື່ອງໃຊ້ເນາະພໍ່ເນາະ. ແມ່ນ. ເຄື່ອງໃຊ້ສຳຄັນ ແລ້ວກໍມີຂະໜົມນຳນີ້ພີ່ ຂະໜົມສະບາຍ ໃຫ້ນ້ອງເພິ່ນກິນ. ນ້ອງໆໄປໃສເບິດແລ້ວ? ໄປຮຽນບໍ່? ໄປ ໄປຫຼິ້ນແຖວຫ້ວຍ. ໄປຫຼິ້ນແຖວຫ້ວຍ. ອໍ ນີ້ມີອັນນີ້ນຳ ແປ້ງນົວ ແປ້ງນົວ ອາຢິໂນໂມໂຕະ ຜົງຊູລົດ ອາຢິໂນໂມໂຕະ. ໂອ້ ເພິ່ນບໍ່ຢູ່ເນາະ. ໂອ້ ມີອັນນີ້ນຳເດ້ນີ້ ເພິ່ນມາໃຫ້ ກິບ ບໍ່ແມ່ນກິບບໍ່ ຢາງມັດຜົມເດ້ນີ້. ມີຢາງມັດຜົມພ້ອມພີ່ນ້ອງ. ໂອ້ FC ເພິ່ນແບບໃຫ້ເກືອບທຸກຢ່າງເນາະ ມີຢາງມັດຜົມນຳ ຢາງມັດຜອກມັດຜົມ. ນີ້ກໍຢາງມັດຜົມ ນີ້ກໍແມ່ນບໍ່ໃສ່ ນີ້ເປັນກິບພີ່ນ້ອງ ກິບໜີບຜົມ. ເຄື່ອງມາຈາກໄທເບິດເດ້ນີ້. ເຄື່ອງມາຈາກໄທໜ້າຊິດີ ກໍມີບໍ່ຫຼາຍເນາະ ເຮົາກໍດີໃຈເດ້. ອັນນີ້ເບິ່ງອີ່ສັງອັນນີ້ ໜ້າຊິແມ່ນນ້ຳຫອມບໍ່ ລອງດົມເບິ່ງ ແມ່ນບໍ່? ແມ່ນເດ້ນີ້ ນ້ຳຫອມເລີຍນີ້ເນາະ. ນ້ຳຫອມ. ອໍ ເບິ່ງຊິລອງສີດ ລອງສີດເບິ່ງ ຫອມຄັກບໍ່? ນ້ຳຫອມ. ຫອມແບບໃດ? ສະເປ. ຫອມອີ່ຫຼີ. ສະບາຍ ເອົາມ້ຽນ ສາວນ້ອຍເພິ່ນມາໃຫ້ເພິ່ນສີດ. ມີກິບ ມີອີ່ສັງເນາະ. ມີຂະໜົມ ມີປາໝຶກ ມີນ້ຳຫອມ ແປ້ງນົວ ແຟັບ ແລ້ວກະຢາສີຟັນ. ກະດີໃຈເນາະ ກະໃຫຍ່ເຕີບພີ່ນ້ອງ. ນີ້ກໍພິເສດ ແມ່ນ ພິເສດ ບ່າວເລ່ເອົາເສື້ອຜ້າຈາກເສຍປູ ຈັງຫວັດໂຄລາດ ເສຍປູໂຊກຈະເລີນຊັບເພິ່ນ. ບ່າວເລ່ເອົາຂອງ ເອົາເປັນເສື້ອຜ້າຜູ້ໃຫຍ່ຜູ້ຊາຍ ມາມ້ຽນໃຫ້ພໍ່ເພິ່ນໄດ້ນຸ່ງຫັ້ນນະ ເນາະພໍ່ເນາະ. ແມ່ນ ພໍໄດ້ນຸ່ງ ເຮົາກະມາໃຫ້. ໂອ້ ນ້ອງເພິ່ນບໍ່ຢູ່ເນາະ. ບໍ່ຢູ່ ໄປຮັບຈ້າງສວນກ້ວຍ. ເດືອນລະເທົ່າໃດເຂົາໃຫ້ບໍ່? ບໍ່ຈັກຄືກັນ. ເຂົາໄລ່ເປັນວັນ. ເປັນວັນເນາະ ວັນລະແສນ ກະບໍ່ຮອດ 200 ບາດສ່ຳໃດ. ບໍ່ຮອດ ບໍ່ຮອດ 200 ບາດພີ່ນ້ອງ. ອ້າວ ດີໃຈບໍ່ ໄດ້ກິນຂະໜົມນ້ອງ ດີໃຈບໍ່? ດີໃຈ ດີໃຈ. ອໍ ດີໃຈ. ມື້ໜ້າຖ້າມາ ເຮົາມີເສື້ອຜ້າເດັກນ້ອຍ ເຮົາຊິເອົາມາໃຫ້ ອັນນີ້ນ້ອງເພິ່ນອີກເນາະ. ພີ່ນ້ອງ ເປັນກຽດເນາະ ກະດີໃຈທີ່ມີ FC ໃຫ້ບ່າວເລ່ມາເປັນສະພານບຸນ ເອົາເຄື່ອງໃຊ້ ແນວກິນແນວຢາກເລັກນ້ອຍມາໃຫ້ຄອບຄົວສາວນ້ອຍເພິ່ນ ແຕ່ເສຍດາຍນ້ອງເພິ່ນບໍ່ຢູ່. ເຄື່ອງໃຊ້ກະສ່ຳນີ້ກະພໍໄດ້ໃຊ້ເນາະພໍ່ເນາະ. ຂອບໃຈ. ແມ່ນ ຂອບໃຈ ກະຂອບໃຈເນາະ. ແບບຢູ່ລາວອີ່ສັງກະແພງເນາະ. ແພງ. ແພງ ແມ່ນ. ນີ້ແຫຼະ ນ້ອງເພິ່ນກະບໍ່ຢູ່ຊ້ຳທຸກຄົນ ກະເລີຍມາພໍ້ແຕ່ພໍ່ກັບແມ່ເພິ່ນຢູ່ເຮືອນ. ບໍ່ໄດ້ໄປສວນບໍ່ພໍ່? ປີນີ້ຍັງປູກອີກບໍ່ມັນ? ບໍ່ມີແນວ ບໍ່ຈັກຊິປູກ ບໍ່ມີແນວ. ແນວ ເຊົາແລ້ວບໍ່? ມັນບໍ່ງາມປານໃດອີກເນາະ. ບໍ່ງາມ. ເຂົາເອົາ ເຂົາຢູ່ສຸກສັນ. ມີເບີເຂົາຂຽນ. ແມ່ນ ມີເບີນຳ ເບີທາງ ໜ້າຊິແມ່ນຝັ່ງໄທເນາະ ແມ່ນບໍ່? ແມ່ນ ທາງໄທ. ນີ້ເບີຕິດໄທ 064 ມີເບີມີຫຍັງເນາະ. ບ່າວເລ່ກະຂໍຂອບໃຈເດີ ທັງອ້າຍເພິ່ນ ທັງຝັ່ງໄທພຸ້ນແຫຼະ ຂໍຂອບໃຈ ຂອບບຸນຂອບຄຸນເນາະ ທີ່ໃຫ້ບ່າວເລ່ເປັນສະພານບຸນມາມອບເຄື່ອງກິນເຄື່ອງໃຊ້ມາໃຫ້ສາວນ້ອຍເພິ່ນ ແຕ່ເພິ່ນບໍ່ຢູ່ ເພິ່ນໄປຫາເງິນເນາະ. ດົນເຕີບແລ້ວເພິ່ນໄປເນາະ. ດົນນະ. ດົນແລ້ວໄປຫາເງິນ ບໍ່ມີເຂົ້າກິນພີ່ນ້ອງ. ບໍ່ມີເຂົ້າກິນ. ແຕ່ວ່າ ແມ່ນ ເຂົ້າກິນເບິດ. ຖ້າ FC ຜູ້ໄດ້ເຫັນຄລິບນີ້ເນາະ ຢາກຊ່ວຍເຫຼືອນ້ອງເພິ່ນອີກ ທາງດ້ານເຂົ້າສານກໍໄດ້ພຸ້ນຢ່າງໜ້ອຍໜຶ່ງ. ບ່າວເລ່ກໍຍິນດີເປັນສະພານບຸນຊື້ ເຂົ້າສານກໍຊິເບິດ. ແມ່ນ ຊິຊື້ເຂົ້າສານມາໃຫ້ ມາຊ່ວຍເຫຼືອເນາະ ຕາມທີ່ FC ເພິ່ນບອກມາເນາະ. ເຮືອນກໍປະມານນີ້. ໄດ້ຫຍັງກິນພໍ່ມື້ນີ້ເຈົ້າ? ກິນແຈ່ວ. ກິນແຈ່ວ. ດີແລ້ວ ບັດນີ້ມີປາໝຶກ ໝຶກຍ່າງ ມີໝຶກຍ່າງ ມີປາແຫ້ງ ພໍໄດ້ກິນ ພໍໄດ້ເວລາໄປໄຮ່ໄປສວນເນາະ. ກິນແຈ່ວ. ຢູ່ນີ້ໃຜນອນພໍ່ ເວລານ້ອງເພິ່ນນີ້? ຍັງນ້ອງໆຄືເກົ່າ? ຍັງນອນຢູ່ນີ້ເນາະ. ແມ່ນ. ເອົາ ກໍໄດ້ຈົບຄລິບໄວ້ເດີ ໄວ້ພົບກັນຄລິບໜ້າພີ່ນ້ອງເນາະ. ອັນນັ້ນຄືມີ FC ເພິ່ນຝາກມາຖາມ ເພິ່ນວ່າ ບ່າວເລ່ ຖ້າໄປຫານ້ອງນ້ອຍນີ້ ໝັ້ນຊາດນີ້ນີ້ ສົມຫວັງຊາດໜ້ານີ້ ພໍ່ເຄີຍໄດ້ຍິນບໍ່? ໄດ້ ເຄີຍໄດ້ຍິນບໍ່ແນວນັ້ນ? ແບບວ່າໝັ້ນຊາດນີ້ ສົມຫວັງຊາດໜ້າ ກໍຍັງບໍ່ທັນເຄີຍໄດ້ຍິນເນາະ. ບໍ່. ບ່າວເລ່ກໍຍັງບໍ່ເຄີຍໄດ້ຍິນ ໄດ້ຍິນແຕ່ FC ເພິ່ນວ່າໝັ້ນຊາດນີ້ ສົມຫວັງຊາດໜ້າ ເພິ່ນຝາກໃຫ້ຖາມ ເພິ່ນວ່າຖ້າພໍ້ນ້ອງເພິ່ນນີ້ ພໍ່ເພິ່ນວ່າໄດ້ເນາະ. ໄດ້ ບໍ່ເປັນຫຍັງ. ແມ່ນ ຂໍແຕ່ຮັກແພງເນາະ. ເຮືອນເພິ່ນນີ້ ມີແຜນເຮັດໃໝ່ບໍ່ພໍ່ ຫຼືວ່າບໍ່ທັນມີເງິນ ບໍ່ທັນມີງົບ? ບໍ່ມີເງິນ ບໍ່ມີຄຳ. ບໍ່ທັນມີງົບເນາະ. ຄັນຢູ່ໄປແຫຼະ. ສູ້ໆ ສູ້ໆ ຢູ່ຂີ້ດິນ ເພກະມຸງຜ້າບັດເນາະ. ມຸງຜ້າບັດ ມຸງຜ້າບັດ ແມ່ນແຫຼະ. ບໍ່ມີເງິນ. ແມ່ນແຫຼະ ທຸກງ່າຍແຫຼະນີ້ ທຸກງ່າຍ ບໍ່ແມ່ນທຸກຍາກເນາະ. ແມ່ນແຫຼະ ຄົນເຮົາມັນກະເລືອກເກີດບໍ່ໄດ້ທຸກຄົນ. ຖ້າເລືອກເກີດໄດ້ ໃຜກໍຢາກລວຍເບິດເນາະພໍ່ເນາະ. ບໍ່ມີໃຜຢາກທຸກດອກ. ແມ່ນ ຂະໜາດບ່າວເລ່ນີ້ກໍຍັງຫາເງິນຊິຕາຍແຫຼະ. ພຸ້ນ ໂຕພຸ້ນແຫຼະໜັກ ໜັກໜ່ວງພີ່ນ້ອງ. ພຸ້ນຢູ່ເທິງລາວມັດກັບເຫຼັກອັນນັ້ນ ເຫຼັກລວດ ເຫຼັກລວດ ເສົາກະໂດກເບິດ. ອັນນີ້ຍັງວ່າຝົນບໍ່ແຮງເດ້ເນາະ. ຄັນຝົນແຮງເດືອນ 9 ເດືອນ 10 ນີ້ ປຽກເບິດແລ້ວນີ້ ປຽກເບິດ ປຽກໝົດ. ມັນພະຕາມອັນນີ້ເນາະ. ເອີ ມັນ ຕາມພານີ້ ພະຕາມພາ ມັນພະເບື້ອງນີ້ອີກ ປຽກໝົດ. ເຮືອນມັນນ້ອຍ. ອໍ ຄັນພະ ມັນພະແບບມັນເຂົ້າທາງພານີ້ບໍ່ແມ່? ປຽກເນາະ. ປຽກຢູ່ເທິງ ເບື້ອງເທິງໄປເລີຍ ທົ່ວເລີຍພຸ້ນ. ພະຢູ່ເທິງ. ໃຫ້ກໍສູ້ໆ ພໍ່ ບາງທີຖືກເລກຫົກໂຕກໍມີ. ແມ່ນ ບໍ່ໄດ້ຊື້ເລກເນາະ. ພໍ່ກໍຊື້ບໍ່? ບໍ່ໄດ້ຊື້ ລູກບໍ່ໄດ້ຊື້ໂລດ. ບໍ່ໄດ້ຊື້ຊ້ຳນະ. ບໍ່ຫວັງນຳເລກແລ້ວ ບໍ່ຫວັງ. ແມ່ນ ມີແຕ່ຄອຍເຮັດຄອຍຫາຊີ້ແຫຼະ. ເອົາ ສູ້ໆ ຖ້າມີຫຍັງ FC ເພິ່ນຊ່ວຍເຫຼືອເພີ່ມເຕີມເນາະ. ຄືບ່າວເລ່ເວົ້າແຫຼະ ຖ້າເພິ່ນໄດ້ອັນນີ້ ສັງກະສີນີ້ ດີເດ້ເນາະ ກັບຝາແອ້ມນີ້ເນາະ ເພາະວ່າບໍ່ໃຫ້ມັນປຽກເນາະ. ສັງກະສີກໍຮົ່ວບໍ່ພໍ່? ຮົ່ວເດ້ເນາະ. ຮົ່ວ ແມ່ນ ເວລາຝົນຕົກ ຮົ່ວ ຕອກກໍບໍ່ຖືກ ເຖິງມັນຮົ່ວແດ່. ແມ່ນໆ ແບບມັນຮົ່ວ ມັນອັນນີ້ນຳ ເປັນປ່ອງຢູ່ຫັ້ນນຳເນາະ. ເປັນປ່ອງ. ຝົນກໍບໍ່ແປະບໍ່ເຖິກ ເຂົາຕອກໄມ້ນີ້ໜ້ອຍ. ມັນບໍ່ເສັ້ນ. ຄືເຮັດເຮືອນນີ້ຈັກປີແລ້ວພໍ່? ປະມານ 7 ປີແລ້ວ 7-8 ປີເນາະ. ໂອ້ ເກືອບຮອດ 10 ປີເນາະ. 7-8 ປີແລ້ວ. ເກືອບເປັນ 10 ພຸ້ນແຫຼະ. ດຽວຈົບຄລິບໄວ້ເດີເນາະ.